ນຳແມ່ໄປໂຮງບານມຸກເນາະ ລົດເພິ່ນພາໄປແລ້ວ ວິນໆໆໄປແລ້ວ. ອ້າວ ໃຫ້ປອດໄພເດີແມ່ເດີເນາະ. ເວົ້າມາແລ້ວກໍນ້ຳຕາຊິໄຫຼ ບ່າວລີກໍໄດ້ເນາະ. ຝຸ່ນໜ້ອຍໜຶ່ງ ເຮັດຫຍັງກໍຍາກ ເພາະວ່າມັນຫຼາຍຄົນ. ໂອ້ຍ ຍິນບໍ່ ເຮົາຖາມ ມີແຮງຢູ່ບໍ່? ໄຄຢູ່. ບອກ FC ແດ່ ເພິ່ນກໍເປັນຫ່ວງ ເພິ່ນເບິ່ງຢູ່. ມີແຮງຢູ່ຕິ. ເພິ່ນກໍລໍເບິດມື້ພີ່ນ້ອງ ບາງຄົນກໍຖ້າເບິ່ງ ໃຫ້ກຳລັງໃຈ ເພິ່ນວ່າ ຟອກຊາຍາຍເອີຍ ຟອກຊາ ຄັນວ່າຮັກລູກຮັກຫຼານ ຄັນຮັກຕົວເອງ ຮັກລູກຮັກເຕົ້າ ຄັນບໍ່ຟອກແລ້ວບໍ່ໄດ້ຢູ່ນຳລູກນຳຫຼານ ຫຼາຍ ປາດ ພີ່ນ້ອງເອີຍ ເພິ່ນສົ່ງມາບອກ ເປັນຫ່ວງ ເພິ່ນກະເປັນຫ່ວງໃຫ້ກວ່າພໍ່ແມ່ຕົວເອງອີກນະ FC ເພິ່ນກະຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍ. ວິມາກໍມັດ ກໍຄ່ອຍຄ້ຽວຫັ້ນແຫຼະ. ເພາະເພິ່ນກິນ ເພາະເພິ່ນມີແຮງ ພີ່ນ້ອງ. ໂອ້ ໄຄໄດ້ກິນເຂົ້ານະນີ້ ແຕ່ເກົ່າບໍ່ໄດ້ຢາກ ຄ່ອຍໆຄ້ຽວກິນ. ອັນນີ້ຢາກຢູ່ນີ້ຕິ ຄ່ອຍໆກິນແດ່ແຫຼະ ພໍມີແຮງ. ຖ່າຍແລ້ວບໍ່ມັນ? ຖ່າຍຢູ່ ມັນໜັກບໍ່ໄດ້ ແຕ່ບໍ່ໄດ້ກິນແນ່ເນາະ. ມັນກິນຫຍັງວະ? ໄປ ພີ່ນ້ອງ ກຳລັງນຳແມ່ໄປໂຮງບານມຸກເນາະ ລົດເພິ່ນພາໄປແລ້ວ ວິນໆໆໄປແລ້ວ. ອ້າວ ໃຫ້ປອດໄພເດີແມ່ເດີເນາະ. ເວົ້າມາແລ້ວກໍນ້ຳຕາຊິໄຫຼ ບ່າວລີກໍໄດ້ເນາະ. ໄປ ກຳລັງເຄື່ອນແມ່ໄປໂຮງພະຍາບານມຸກດາຫານ ບາດນີ້ພີ່ນ້ອງເອີຍເນາະ. ໄປຫາໝໍໄຕກ່ອນເນາະ ໄປຫາໝໍໄຕ ຕຽມການຟອກໄຕຫັ້ນແຫຼະ. ພໍດີລົດໂຮງບານເພິ່ນໄປສົ່ງ ເຮົາກຳລັງຕາມໄປກັບບ່າວຕຽງ ບ່າວຕຽງຈີ້ກົ້ນໄປແລ້ວ. ຕຽມໂຕໄປຮັກສາແມ່ເນາະ ຈັ່ງໃດກໍໃຫ້ແມ່ດີແມ່ເຊົາເດີເນາະ. ກຳລັງໄປ. ມີດ່ານພ້ອມບໍ່ນີ້? ໄປພີ່ນ້ອງໄປ ເຮົາມາຮອດໂຮງໝໍ ຮອດໂຮງໝໍມຸກແລ້ວ. ແລ້ວໃສ່ບ່າວຕຽງໄປໃສ່ບາດ ທີ່ນີ້ຄືເຫັນແວບໆຢູ່. ມັນເຂົ້າຫ້ອງນ້ຳບໍ່? ເຂົ້າລົດບໍ່? ກຳລັງຊິພາກັນມາຊື້ແນວກິນ ກຳລັງຊິພາກັນມາຊື້ແນວກິນຂຶ້ນໄປໃຫ້ເອື້ອຍຕາກ່ອນ ພີ່ນ້ອງ. ເອື້ອຍຕາເຮົາຫັ້ນແຫຼະ ຜູ້ລາວນອນເຝົ້າແມ່. ພາແມ່ມາຮອດໂຮງໝໍມຸກແລ້ວເດີພີ່ນ້ອງເດີ. ມາຮອດໂຮງໝໍມຸກດາຫານແລ້ວ ດຽວບ່າວລີຊິໄປສະຫຼຸບໃຫ້ຟັງນຳຫຼັງວ່າຊິເປັນແນວໃດຈັກໜ່ອຍກ່ອນ. ດຽວເຮົາມາເລາະຕະຫຼາດກ່ອນເນາະ ຊື້ແນວຢາກແນວກິນຈັກໜ່ອຍກ່ອນ. ຢູ່ໃສລະ ບ່າວຕຽງຢູ່ໃສ? ໄປ ໃຫ້ບ່າວລີມາເອົາແນວສາກແບັດກ່ອນ. ຈອດລົດໄວ້ພີ້ພີ່ນ້ອງເອີຍ ຫາໝ່ອງຈອດລົດກໍຍາກຢູ່ ຢູ່ພີ້ຮະ. ເດ້ ລົດບ່າວລີຢູ່ນີ້ ລົດບ່າວຕຽງຢູ່ພຸ້ນ. ຫຍັບໄປຫັ້ນໜ້ອຍໜຶ່ງ. ໄປທາງໃດລະ? ຄືວ່າມານີ້ກິນ ໃນໃສເນາະ. ມາຊື້ແນວຢາກແນວກິນກ່ອນພີ່ນ້ອງ ແລ້ວກະຊິໄດ້ເຊົ່າຫ້ອງຢູ່ອີກ ເພາະວ່າຫ້ອງມັນບໍ່ຄືໂຮງບານເອກະຊົນ. ໂຮງບານລັດນີ້ມັນ ທີ່ນອນເພິ່ນກະຄ່ອນຂ້າງຊິຄັບແຄບ ເຮົາກະຢູ່ຍາກໜ້ອຍໜຶ່ງ ຕ້ອງໄປເຊົ່າຫ້ອງນອນ ແລ້ວກະປ່ຽນກັນມາເບິ່ງມາຢ້ຽມລາວ. ທາງໃດເນາະ? ຢູ່ຫັ້ນບໍ່? ກຳລັງຈະໂທຫາຢູ່ໃນ ຢູ່ໝ່ອງໃດ? ຢູ່ໃສວະ? ຄືບໍ່ເຫັນບາດ ເຫັນຊົນບໍ່ຕຽງ. ໄດ້ແລ້ວບໍ່? ສະບາຍດີເດີ ຊື້ເຂົ້າກ່ອງ. ນຶກວ່າຢູ່ຕະຫຼາດ ໂອ້ ບໍ່ເຫັນ. ໄປຊະໄປ. ເອີຍ ແນວໃດພີ່ນ້ອງເອີຍ ໄປ ໄປເບິ່ງກ່ອນ. ເມື່ອຍ. ມາພີ້ມັນກໍວຸ່ນໜ້ອຍໜຶ່ງ ເຮັດຫຍັງກໍຍາກ ເພາະວ່າມັນຫຼາຍຄົນ. ໂອ້ຍ ຊິຂຶ້ນໄປຢ້ຽມແມ່ກ່ອນ ແລ້ວຈັ່ງຊິມາສະຫຼຸບໃຫ້ພີ່ໃຫ້ນ້ອງຟັງວ່າເປັນແນວໃດ ພີ່ນ້ອງເອີຍ. ເດີ ພໍ່ລຸງຕຸງນາງໂພດ ກົດລິບ ກົດລິບ. ເຂົ້າຊື້ນ້ຳ ຊື້ທຸກຢ່າງແຫຼະ ພີ່ນ້ອງເອີຍ. ເປັນຫຍັງຊື້ ຊັ້ນແປດ. ລາວຊິບໍ່ໄຫວແລ້ວ ແຕ່ວ່າ ໃຈແຂງຄື ເພາະວ່າມັນນັ້ນແຫຼະ ແມ່ນຈະເມືອໂລດແຫຼະ. ຄືໃຫ້ກຳລັງໃຈແມ່ ອອມໄດ້ກຳລັງໃຈໃຈເນາະ. ຄົນປ່ວຍຕ້ອງການກຳລັງໃຈເນາະ ກຳລັງກິນເຂົ້າ. ພີ່ນ້ອງກຳລັງປ້ອນ ໃຈນຳຫຼານໄດ້ວິນນີ້ກໍໄດ້. ເຈົ້າມັນຕັດສິນໃຈເນາະ. ອົດເອົາເລີຍ ຢູ່ນຳລູກນຳຫຼານເນາະ. ມາເບິ່ງແມ່ກ່ອນໜ້ອຍໜຶ່ງ ພໍດີເພິ່ນໃສ່ເຄື່ອງຫາຍໃຈໃຫ້ເນາະ ເພິ່ນປອດເຮົາບໍ່ດີ ແລ້ວກໍເລີຍໃສ່ເສັ້ນໃຫຍ່ແດ່ໜ້ອຍໜຶ່ງ. ໄຄຢູ່ບໍ່? ມີແຮງຢູ່ບໍ່? ເພິ່ນໄຄແລ້ວເພິ່ນເຮັດໄດ້ດີ. ເອີ ຍິນບໍ່ເຮົາຖາມ ມີແຮງຢູ່ບໍ່? ໄຄຢູ່. ບອກ FC ແດ່ ເພິ່ນກໍເປັນຫ່ວງ ເພິ່ນເບິ່ງຢູ່. ມີແຮງຢູ່ຕິ. ເພິ່ນກໍລໍເບິດມື້ພີ່ນ້ອງ ບາງຄົນກໍຖ້າເບິ່ງ ໃຫ້ກຳລັງໃຈເພິ່ນວ່າ ຟອກຊາຍາຍເອີຍ ຟອກຊາ ຄັນວ່າຮັກລູກຮັກຫຼານ ຄັນຮັກຕົວເອງ ຮັກລູກຮັກເຕົ້າ ຄັນບໍ່ຟອກແລ້ວບໍ່ໄດ້ຢູ່ນຳລູກນຳຫຼານ ຫຼາຍປາດ ພີ່ນ້ອງເອີຍ ເພິ່ນສົ່ງມາບອກ ເປັນຫ່ວງເພິ່ນກະເປັນຫ່ວງໃຫ້ກວ່າພໍ່ແມ່ຕົວເອງອີກນະ FC ເພິ່ນກະຂອບໃຈເພິ່ນຫຼາຍໆ ພີ່ນ້ອງເອີຍ. ດີເດີ ກໍຄ່ອຍຄ້ຽວເອົາແຫຼະ. ເພາະເພິ່ນກິນ ເພາະເພິ່ນມີແຮງ ພີ່ນ້ອງ. ໂອ້ ໃຄໄດ້ກິນເຂົ້ານະນີ້ ແຕ່ເກົ່າບໍ່ໄດ້ຢາກ ຄ່ອຍໆຄ້ຽວກິນ. ອັນນີ້ຢາກຢູ່ນີ້ຕິ ຄ່ອຍໆກິນນີ້ແຫຼະ ພໍມີແຮງ. ຖ່າຍແລ້ວບໍ່ມື້ນີ້? ຖ່າຍຢູ່ ມັນໜັກບໍ່ໄດ້ ຈຳບໍ່ໄດ້ກິນແນ່ເນາະ. ມັນກິນຫຍັງວະ? ກະເພາະເລືອດແລ້ວ ມັນມີແຮງນະ ແຮງຊິສະບາຍກວ່ານີ້ຕິ. ມັນສົດຊື່ນ ຄືຄົນປົກກະຕິນະ ວ່າໄດ້ ຂະໜາດນັ້ນໃສ່ເລືອດແຮງເນາະ. ມີແຮງແລ້ວ ມັນສົດຊື່ນແລ້ວ ມັນ ລາວຊິຢາກນັ້ນຢາກນີ້ ແຕ່ນ້ອຍໆ. ຄິດຮອດບ້ານແຫຼະພີ່ນ້ອງເອີຍ. ເອີ ໃຫ້ຄິດໄວ້ໂລດເດ້ ຢູ່ຫຼາຍມື້ຢູ່. ແຕ່ຄິດຮອດຄືກັນຫັ້ນແຫຼະ ໃຜກໍໄດ້ ໃຜກໍຄິດຮອດບ້ານຄືກັນ. ເອື້ອຍລາວແຮງເຈັບ ບໍ່ໄດ້ຫຼັບບໍ່ໄດ້ນອນເລີຍນີ້ ມີແຕ່ລາວກໍ ກະທຶກຢູ່ ເທົ່າໃດມື້ແລ້ວ. ນອນຢູ່ບໍ່ຄືນ? ນອນຢູ່. ມື້ແລງໄດ້ຊິນອນຍາກຢູ່ນີ້ເນາະ. ຫຼືວ່າປ່ຽນກັນບໍ່? ຄັນບໍ່ໄຫວກໍປ່ຽນກັນ ເຮົາຢູ່ກໍໄດ້. ປ່ຽນກັນ ເຈົ້າ ຄືວ່ານີ້ໄປນອນ ເຈົ້າກໍໄປນອນກໍໄດ້. ຊິໄປເຊົ່າຫ້ອງໄວ້ຫ້ອງໜຶ່ງນະ ພໍໄດ້ປ່ຽນກັນນອນ. ອັນນັ້ນກໍເຮົາມາປ່ຽນກໍໄດ້ ປ່ຽນກັນ. ວ່າເຈົ້າບໍ່ ຄັນວ່າບໍ່ໄຫວກໍ ຄືນນີ້ນອນຢູ່ຄືນ ນອນນີ້ແຫຼະ ບໍ່ໄດ້ຍາກ ແຕ່ຢູ່ລະບຽງກໍນອນໄດ້ ພໍ່ເຖົ້າມາ ພໍ່ເຖົ້າທອງເພິ່ນມານອນກໍນອນໄດ້ ລົມເຢັນຈ່ອຍໆ ດຽວເບິ່ງນ້ຳໂຂງ. ໝໍນີ້ແລ້ວ ໄດ້ພັກຜ່ອນເລີຍ ນີ້ໄປນອນ ຊຸມໂຕເຂົານອນເດີ ໝໍນີ້ນອນທັບກ່ອນ. ບໍ່ ຄືຕິຈະບໍ່ປົງຫົວແລ້ວ ມັນວອຍໆລົງແລ້ວ ມັນເມື່ອຍ ໄດ້ວ່ານະ. ບ່າວລີກັບພໍ່ນອນແລ້ວ ພັດບໍ່ຕຽງນອນບໍ່ຫຼັບ ສຽງດັງພີ່ນ້ອງ ສຽງໂກນ ປຶກກຶກແຫຼະ. ເອົາຜ້າມາເລີຍມາ. ໜາວ ໜາວ. ແຕ່ວ່າທຳມະດາມັນບໍ່ແມ່ນຫ້ອງແອ ຫ້ອງພັດລົມ ບໍ່ໜາວປານໃດດອກ. ບໍ່ໄດ້ຊື້ມາຊ້ຳເນາະ. ມີແລ້ວເຮືອນເຮົາ. ເອີ ນີ້ ນີ້ເພິ່ນມີຂາຍບໍ່? ແລ້ວຄ່ອຍຄ້ຽວໃຫ້ມັນແຫຼກໆນີ້. ໂອ້ ມີແຮງແລ້ວສ່ຳນີ້ກໍໄດ້. ຕົ້ມເຂົ້າມາ ກິນຕົ້ມເຂົ້າອີກແລ້ວບໍ່ລາວວ່າ ເຮັດໄດ້ໃສ່ຢູ່ນຳເພິ່ນ. ເຕີມເລືອດຖົງໜຶ່ງແດ່ນະພີ່ນ້ອງ ກໍເລີຍມີແຮງແດ່. ກໍເລີຍມີແຮງ ແຕ່ວ່າໂຕນ້ຳຖ້ວມປອດລາວຫັ້ນແຫຼະ ຈະໄດ້ເຮັດໃຫ້ເພິ່ນໃຫ້ໄດ້ໃສ່ສາຍໂຕນີ້ບາດ ລຳບາກຂຶ້ນ. ແປກໆ ວ່າດີຈັ່ງໃດເນາະ. ພີ່ນ້ອງ ກໍໄຄແດ່ຢູ່ ແມ່ເພິ່ນກໍໄດ້ ແຕ່ວ່າຍັງໃສ່ ເພິ່ນເອີ້ນຫຍັງນີ້ ອອກຊີເຈນບໍ່? ອົກຊີບໍ່ ບ້ານເຮົາ? ຊ່ອຍຫາຍໃຈ. ເປົ່າປອດ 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 ເຄື່ອງປອດເດ້ ເປົ່າ ເອີ ປອດບໍ່ດີເດ້. ເຂົ້າເຄື່ອງ. ເອີ ເອົາ ເອົາ ບໍ່ແມ່ນບໍ່ແຮະ? ບໍ່ໄດ້ ບໍ່ໄດ້ໃສ່ນ້ຳ ບໍ່ໄດ້ເຂົ້າເຄື່ອງ. ກີ້ຕົກໃຈຕິ. ຍັງວ່າມັນຊານຕາມຢູ່ ນີ້ມັນກໍເຂົ້າເຄື່ອງໃນ ຍາຍບໍ່ໄດ້ໃສ່ເຈົ້າໂດຍຕົງເດ້. ເອີ ແຕ່ເກົ່າເປັນປອດຄືໄອຄືຫຍັງນະ ບໍ່ໄດ້ໄອ. ບໍ່ ນ້ຳຖ້ວມເຈົ້າມື້ວານນີ້ໄດ້ແມ່. ເປັນປອດນະ ນ້ຳຖ້ວມປອດໄດ້ແມ່. ນ້ຳຖ້ວມປອດເຈົ້າມື້ວານນີ້. ເຂົ້າໄປຍັງວ່າປອດຂຶ້ນ. ໄອໜ້າຈະເດືອນສອງເດືອນ. ຖ້າໄປໃສ່ສະດຸ້ງ ມັນຈະຖົງໃຫຍ່. ນັ້ນແຫຼະ ນ້ຳຖ້ວມເນາະ. ໃສ່ອີກກໍ ແມ່ນຫຍັງກໍຢ່າ. ໃສ່ກໍບໍ່ເປັນ ຄັນແມ່ນ ແມ່ນ ຄັນໄຕເຈົ້າດີ. ແມ່ນ ອີກເງິນໄດ້ໃສ່ຈົນຮອດຫົກເຈັດຖົງ ມັນຍັງບັກກຳລັງ ມັນຍັງສະບາຍ ກຳລັງດຽວມັນກຳລັງບໍ່ໄດ້. ແມ່ນ ແມ່ນ. ເອົາ ມັນກໍເປັນແຄ່ນີ້ ຄັນວ່າເຈົ້າຈັກໃສ່ທັງແນວ ໃສ່ ກໍຢ່າແຫຼະ ກໍເຂົ້າໃຈ ແຕ່ວ່າເຖິງເຈົ້າບໍ່ໃສ່ ມັນກໍ ເຈົ້າກິນນ້ຳກິນຫຍັງ ມັນກໍຊິຄືເກົ່ານະ. ແຕ່ມັນກໍຊິມີຜົນຈາກໃສ່ມາມື້ນັ້ນແຫຼະ ມັນເຮັດໃຫ້ມັນອັ່ງໄວນະ. ເບິ່ງຊົງມັນອັ່ງໄວໂພດ ແຕ່ວ່າຮ່າງກາຍລາວມັນກໍຂັບນ້ຳອອກບໍ່ໄດ້ຢູ່ແລ້ວ. ຊຸດນັ້ນກໍຕ້ອງສັ່ງໃຫ້ປົດວ່າ ປົດແມ່ວ່າລູກກະໂຕດັງມືຢ່າງດີຄືໄຂ່ວ່າ ເພິ່ນຈະປົດໃຫ້. ເພິ່ນບັດໄປກວດເບິ່ງຮ່າງກາຍເຮົາຂາດນ້ຳຂາດຫຍັງ ຂາດເກືອແຮ່ ເພິ່ນບັດໃສ່ໃຫ້ນະພີ່ນ້ອງເອີຍ. ບາງໂຮງໝໍກໍເພິ່ນກໍບໍ່ຈັກ ຈັກມັນແນວໃດແລ້ວ ກໍມັນເປັນໄປເບິດແລ້ວ. ໄຕມັນບໍ່ໄຫວແລ້ວເດ້. ເອີ ຄືວ່າແນວໃດ ແຕ່ວ່າເຫິງກໍເປັນແບບອ້າຍຂຽວແລ້ວ ໃຫຍ່ອອກ ໃຫຍ່ອອກແລ້ວ ເບິ່ງຊົງບວມເບິດນະ. ແຕ່ວ່ານ້ຳບໍ່ໄຫຼອອກ. ເອີ ຍາຍລາວຫັ້ນບໍ່? ຍາຍນ້ຳຖ້ວມປອດແລ້ວ. ອັນນີ້ຍັງໃສ່ສາຍຍ່ຽວຢູ່ເນາະ. ໄຂ້ ໄຂ້ ບໍ່ໄດ້ອອກແລ້ວ ຢູ່ຫ້ອງກໍຊິບໍ່ໄດ້ອອກ ເພາະວ່າມັນຍັງບວມຢູ່ ຍັງບວມຢູ່ ເພື່ອມັນປວດງ່າຍ ບໍ່ໄດ້ອອກ ຄັນວ່າບໍ່ດູດອອກນະ ເຈົ້ານອນຮອດບໍ່ຫຼັບ ແລ້ວນະ ແບບດຽວກັນມື້ນັ້ນແຫຼະ ຄັນບໍ່ໄດ້ມາຄືນນີ້ນີ້ ບໍ່ໄດ້ນີ້ນະ ເອົ້າ ບໍ່ລອດຕິ ບໍ່ລອດໄດ້ ນອນບໍ່ໄດ້ເດ້ ເຮົາກໍຍັງເວົ້າຢູ່ ກໍຍັງຊວນມາຢູ່ ມາບໍ່ ມາບໍ່ ລຸ ກລົງບໍ່ໄດ້ ເອົາກັນຊວນກັນແຕ່ຢູ່ໂຮງໝໍຫຼັກ 8 ອອກຈາກນີ້ໄປມຸກໄປຍັງແມວ ມາເຮືອນກ່ອນ ລຸກລົງບໍ່ໄດ້ ຫັດຈະເໜັງ ຄືວ່ານອນບໍ່ໄດ້ວະ ຖາມໝໍຕຽງ ໝໍຕຽງ ໂອ້ 8 9 ໂມງ ບໍ່ເວັນອີກ ເພື່ອຈະຫຼົບໄປຫຼົບມາ. ກໍຍັງດີ ບຸນລາວຍັງມີຢູ່ພີ່ນ້ອງເອີຍ ກໍຍັງໂຊກຢູ່ ແຕ່ກີ້ກໍທຳໃຈແຕ່ຢູ່ບ້ານພຸ້ນ ກໍຖືກຊ່ວງໜຶ່ງກໍ ຊ່ວງວ່າແພ້ເຫັດເຜາະເຫັດຫຍັງເພິ່ນນະ ວ່າຊິບໍ່ລອດແຕ່ພຸ້ນພຸ້ນແຫຼະ ລູກຫຼານກໍຍັງຢູ່ມາຮອດພີ້ກໍບຸນມີແຫຼະ ຍັງໄຄກວ່າອີ່ພໍ່ຫຼາຍເທົ່າຢູ່. ຍັງໄດ້ຮັກສາ ອັນນີ້ຍັງໄດ້ເບິ່ງໄດ້ແຍງ ຜູ້ພໍ່ຫັ້ນແມັບເລີຍ ບໍ່ເຫັນຮອດໜ້າຮອດຕາຈັກດີ້ເລີຍພຸ້ນນະ ໄປພ້ອມບາດ ເປັນແນວໃດ ມາເຫັນແຕ່ ແຕ່ກັນຜູ້ຢູ່ເຮືອນຍັງບໍ່ເຫັນ ເຮືອນເປົ່າ ເຫັນແຕ່ໂຕຜູ້ໄປຫາເງິນ ອັນນີ້ຍັງໄຄຢູ່ ມາ ໄດ້ມາຮັກສາ ຍັງບຸນມີຢູ່ ແລ້ວລາວກໍ 70 80 ນະ ກໍຍັງມາໂຮງໝໍ ກໍແມ່ເຖົ້າໃຫຍ່ຢູ່ບ້ານຕະກີ້ກໍວ່າຊິບໍ່ລອດຄືກັນ ຜູ້ນັ້ນກໍມາແລ້ວກໍຍັງໄດ້ຄືເກົ່າ ຢູ່ເທົ່າຄູ່ມື້ນີ້ເດ້ ຫັນປຶ້ງໆຢູ່ລະ ຄູ່ມື້ນີ້ກໍໄດ້ ຫາກໍຍັງເນາະ ເບິ່ງ. ເພິ່ນໄປເບິ່ງທັງຜີທັງສາງກໍວ່າພໍ່ຢາກໄດ້ໄປຢູ່ນຳພີ່ນ້ອງເອີຍ ເວົ້າທາງນັ້ນກໍໄປທາງນັ້ນ ອັນໂທລະສັບເຂົ້າບອກລາວແດ່ກີ້ນີ້ ແມ່ນຄັບ ເຫັນໂທລະສັບເຂົ້າ. ຄັນວ່າເຈົ້າບໍ່ຢາກນັ້ນໃຜ ເຈົ້າກໍດຶງມາ ຜ້າຫັ້ນນະ ຢ່າວ່າເຈົ້າຈະຢູ່ຜູ້ດຽວເຈົ້າ ຂ້ອຍໝູ່ຫຼາຍຄົນ ມີໝູ່ແດ່ ໃຄຢູ່ເດ້ ຢູ່ພຸ້ນນ້ອຍຈະມີຢູ່ ຄົນລາວເຮົາກໍຫຼາຍເດ້ ເຕັມຢູ່ ມີແຕ່ຄົນລາວ ຄົນລາວສາມ ແຕ່ວ່າລາວເມືອແລ້ວ ບ້ານ ບ້ານມາ ໂອ້ຍ ຫຼາຍ ເຕັມເບິດ ແມ່ນເບິດ ບ້ານເຮົາ ຄົນຢູ່ແກ້ງເກາະແກ້ງເກັດ. ໂອເຄ ພີ່ນ້ອງເອີຍເນາະ ພໍດີມານັ່ງຢູ່ນອກ ດຽວໄປພຸ້ນກໍເຫັນນ້ຳໂຂງ ພີ່ນ້ອງ ຕົງຂ້າມກັນຫັ້ນແຫຼະກັບສະພານໄທລາວ ບໍ່ແມ່ນຕົງຂ້າມກັບອີ່ຫຍັງອັນນະ ໄອ້ໝ່ອງທີ່ເຮົາມາຫຼິ້ນມາທ່ຽວຫັ້ນແຫຼະ ໜ້າຊິເຊິ່ງກັນກັບໂຮງໝໍແຂວງຫັ້ນແຫຼະ ຢູ່ນີ້ກໍໄດ້ເນາະ ພີ່ນ້ອງເນາະ. ເອົາແຫຼະ ພີ່ນ້ອງເອີຍ ສະຫຼຸບແລ້ວກໍທາງແມ່ເພິ່ນຕອນນີ້ຫັ້ນ ບ່າວລີລົງໄປຄຸຍກັບອາຈານໝໍເພິ່ນກັບບ່າວຕຽງເນາະ ກໍໄດ້ຕົກລົງປົງໃຈຄຸຍກັນຮຽບຮ້ອຍແລ້ວ ທາງແມ່ເພິ່ນຊິໃຫ້ແມ່ເພິ່ນເຈາະຢູ່ໃນນີ້ ເຈາະໃນໃກ້ໆຄໍນີ້ ເຈາະເສັ້ນ ເຈາະເສັ້ນແລ້ວຊິຕຽມຟອກມື້ອື່ນຊ່ວງບ່າຍໆ ນະພີ່ນ້ອງເນາະ ເຈາະຢູ່ໃນນີ້ ຊິຕຽມຟອກໄຕມື້ອື່ນ ແລ້ວກະຊິເຝົ້າເບິ່ງອາການວ່າແມ່ເປັນແນວໃດຈັ່ງໃດ ແລ້ວກະຖ້າວ່າໂອເຄແລ້ວກະເມືອບ້ານ ເມືອບ້ານແລ້ວເຮົາກະຊິມາຟອກໃໝ່ ແຕ່ວ່າຄິວຢູ່ນີ້ຫັ້ນບໍ່ວ່າງເດີພີ່ນ້ອງເດີ ຄິວຢູ່ມຸກດາຫານນີ້ ຄິວຟອກໄຕໃຫ້ເພິ່ນບໍ່ວ່າງ. ພໍດີທາງພະຍາບານເພິ່ນເອີ້ນໄປໃຫ້ເຊັນເອກະສານໜ້ອຍໜຶ່ງພີ່ນ້ອງເອີຍ ເຊັນເອກະສານເຈາະເລືອດ ເຈາະເສັ້ນເລືອດໃຫຍ່ ຕຽມຊິຟອກໄຕມື້ອື່ນຫັ້ນແຫຼະເນາະ ກະຕຽມການກັນເນາະພີ່ນ້ອງເນາະ. ມີແຕ່ເພິ່ນກະໃຫ້ເຊັນຍິນຍອມວ່າ ກະມັນອາດຈະເກີດການເສຍເລືອດບໍ່ ອີ່ຫຍັງຕ່າງໆ ເພິ່ນກະກັນໄວ້ຫັ້ນແຫຼະເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕ້ອງການເນາະ ກຳລັງໃຈສຸດໆແຫຼະ ທາງບ່າວລີເອງກໍຕອນນີ້ຕ້ອງການກຳລັງໃຈ ຕ້ອງການຂວັນກຳລັງໃຈ ຕ້ອງການກຳລັງແຮງໃຈໃຫ້ທັງແມ່ບ່າວລີເນາະ ແລ້ວກໍທັງໃຫ້ທັງຄອບຄົວບ່າວລີເບິດສູ່ຜູ້ສູ່ຄົນຫັ້ນແຫຼະພີ່ນ້ອງເອີຍ ເມື່ອຍແຮງ ອັນນີ້ ຕອນນີ້ບ່າວລີກໍໄດ້ເມື່ອຍ ເມື່ອຍກາຍນີ້ເຮົາຍັງພໍທົນນະພີ່ນ້ອງ ແຕ່ວ່າເມື່ອຍໃຈນີ້ ໂອ້ ມັນເມື່ອຍ ມັນເຮັດໃຫ້ຮ່າງກາຍເຮົານີ້ມັນບໍ່ໄຫວ ອຶກກະທຶກນຶກນອງເນາະ. ຕອນນີ້ແມ່ເພິ່ນອາຍຸ 57 ປີນະພີ່ນ້ອງເດີເນາະ ຕາມທີ່ໄດ້ເບິ່ງໃນວັນເກີດເພິ່ນ 57 ປີ ຊິມໍ 60 ປີແລ້ວພີ່ນ້ອງເນາະ. ເພິ່ນກະຮ່າງກາຍກະແຂງແຮງແດ່ ບໍ່ແຂງແຮງແດ່ຫັ້ນແຫຼະ ຕາມໂລກປະຈຳໂຕ ໂລກປະຈຳໂຕກໍຫຼາຍ ເບົາຫວານ ຄວາມດັນ ອີ່ຫຍັງຕ່າງໆຫັ້ນແຫຼະ ອຶກກະທຶກລາວກໍໄດ້. ແຕ່ກະເພິ່ນກໍຍິນຍອມແລ້ວ ຟອກໄຕແລ້ວບັດນີ້ພີ່ນ້ອງເອີຍເນາະ. ມີແຕ່ໝໍເພິ່ນວ່າຄ່າໄຕຕອນນີ້ຫັ້ນເຫຼືອ 1 ເປີເຊັນເທົ່ານັ້ນ ເຫຼືອ 1 ເປີເຊັນເທົ່ານັ້ນ ມັນທຳງານບໍ່ໄດ້ແລ້ວ. ຮອບທີ່ແລ້ວຫັ້ນເຫຼືອ 3 ເປີເຊັນເນາະພີ່ນ້ອງເນາະ. ມັນບໍ່ໄຫວແລ້ວ ມັນແບບມັນຊິດັບແລ້ວນະ ເຄື່ອງລົດເຮົາກະ ເຄື່ອງລົດມັນຊິມອດ ມັນບໍ່ໄຫວແລ້ວພີ່ນ້ອງເນາະ. ເມື່ອຍ ບ່າວລີກໍຍັງບໍ່ໄດ້ອາບນ້ຳເລີຍ ກຳລັງວ່າຊິອາບນ້ຳ ກຳລັງຊິອາບນ້ຳ ແລ້ວວ່າຊິຍ້າຍມາພີ້ ແລ້ວເພິ່ນໂທມາດ່ວນ ກໍເລີຍຟ້າວລົງໄປກັນປຸບປັບປຸບປັບ ແລ້ວກໍຈັ່ງວ່າກັນເນາະ. ຍັງບໍ່ໄດ້ອາບນ້ຳແຕ່ວານນີ້ພີ່ນ້ອງເອີຍ ດ່ວນມາເລີຍເນາະ. ເມື່ອຍພີ່ນ້ອງເອີຍ ກໍສູ້ໄປ ຍັງໄຄແຕ່ມັນມີທາງຮັກສາຫັ້ນແຫຼະເນາະ. ກະລຸ້ນກັນຕໍ່ໄປວ່າແມ່ຊິເກີດຜົນຂ້າງຄຽງບໍ່ ມີໂລກອີ່ຫຍັງແຊກຊ້ອນອີ່ຫຍັງຕ່າງໆບໍ່ຫັ້ນນະ ເສຍເລືອດບໍ່ ຫຼືວ່າຈັ່ງໃດ ການເຈາະທໍ່ເລືອດນີ້ກໍເບິ່ງຕົວຈິງນຳກັນນີ້ແຫຼະເນາະພີ່ນ້ອງເນາະ. ແລ້ວກະຄິວຢູ່ນີ້ເພິ່ນເຕັມ ຄິວຢູ່ນີ້ເພິ່ນເຕັມ ເພິ່ນໃຫ້ໄປຈອງອີກໂຮງບານໜຶ່ງເນາະ. ດຽວເບິ່ງກ່ອນ ດຽວຊິປະສານກັນວ່າຈັ່ງໃດແນວໃດກໍຈັ່ງວ່າກັນ. ມີແຕ່ມື້ອື່ນນີ້ເຮົາຊິເຮັດຢູ່ນີ້ກ່ອນ ແລ້ວກໍຟອກເລືອດຢູ່ໃນນີ້ເລີຍນະ ແລ້ວກໍຈັ່ງວ່າກັນອີກເທື່ອໜຶ່ງເນາະພີ່ນ້ອງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນຫຼາຍໆ ທຸກໆກຳລັງແຮງໃຈທີ່ສົ່ງມາໃຫ້ບ່າວລີເນາະ. ຄືມື້ຄືນນີ້ກໍບ່າວລີ ໂອ້ ກັ້ນນ້ຳຕາບໍ່ຢູ່ເລີຍ ໄຫ້ພີ່ນ້ອງເອີຍ ປິດກ້ອງໄປແລ້ວກໍນັ່ງໄຫ້ຢູ່ຜູ້ດຽວ. ພີ່ນ້ອງກໍໜ້າຊິຮູ້ນະ ມັນເກີດບໍ່ເກີດກັບໃຜກໍບໍ່ຮູ້ພີ່ນ້ອງເອີຍ ແຕ່ມັນເກີດກັບເຮົາເອງແລ້ວມັນສຸດໆນະ ສຸດຕິ່ງກະດິ່ງແມວ. ເຮົາກໍເລີຍວ່າ ໂອ້ ແບບອຸກໃຈ ສຸດແຕ່ອຸກໃຈ. ເອົາ ແບັດກໍຊິເບິດແລ້ວເນາະ ຂໍກຳລັງໃຈໃຫ້ແດ່ ຈັກເພິ່ນຊິໃຫ້ຢູ່ຈັກມື້ ຈັກຊິໄດ້ເມືອໄວເມືອຊ້າ ກໍເບິ່ງນຳກັນອີກເທື່ອໜຶ່ງເດີພີ່ນ້ອງເດີ. ຂໍກຳລັງແຮງໃຈແດ່ພີ່ນ້ອງເອີຍ. ສະບາຍດີ ຢູ່ດີມີແຮງເດີ. ໂດຍ.